ອໍ ໂຕ ຜູ້ໃດເນາະ ພໍດີຈັກໂມງແລ້ວເນາະ ກຳລັງຊິທ່ຽງບໍ່? ພໍດີ 11 ໂມງ ອັນ 12 ໂມງຕົງໂລດ. ພໍດີໂລດກິນ ພໍດີແຊບເນາະພໍ່ໃຫຍ່ເນາະ ກັບສ່ຽວ. ອັນນີ້ແຫຼະກິນຮາກໄມ້ຊຽງໝ້ຽງເຂົາວ່າ. ເອົ້າ ແນວໃດພໍ່ໃຫຍ່ ຄືວ່າຮາກໄມ້ຊຽງໝ້ຽງພໍ່ໃຫຍ່? ເອົາແລ້ວ ຮາກໄມ້ຊຽງໝ້ຽງມັນເປັນຈັ່ງຊີ້ໃດ ແລະມີຄົນກິນເຂົ້າບໍ່ແຊບ. ແຕ່ຊຽງໝ້ຽງເອີຍວ່າ ຂ້ອຍນີ້ກິນເຂົ້າບໍ່ແຊບເດນີ້ນະ. ເຮັດແນວໃດວ່າຊັ້ນ. ບໍ່ຍາກ. ບືນມາຢູ່ນຳຂ້ອຍ ມາຫາຂ້ອຍນີ້ກ່ອນ. ຂ້ອຍຊິຫາຮາກໄມ້ໃຫ້ວ່າ. ຊຽງໝ້ຽງເວົ້າແນວນີ້ບັດນີ້ ແລ້ວໄປຢູ່ນຳຊຽງໝ້ຽງ. ໄປມັນກໍບໍ່ໃຫ້ ມັນບອກບໍ່ໃຫ້ກິນເຂົ້າເຊົ້າເດີ ມັນວ່າ. ໄປແລ້ວບັດນີ້ ໄປກໍຮອດເຊັດຊອຍເພັນໄງ ກໍບໍ່ທັນໄດ້ກິນຕິບັດນີ້ເນາະ. ຂອງກິນນະມີຢູ່ ອົດເຂົ້າກ່ອນ ອົດຊະກ່ອນ ມັນຫິວແຮງເນາະ. ບ່າຍໂມງໜຶ່ງ 2 ໂມງແລ້ວ ມັນຢາກແຮງຕິບັດນີ້ ເອົາມາກິນບັດນີ້. ກິນແລ້ວມັນຖາມບັດນີ້ ເປັນໃດແຊບບໍ່? ແຊບ. ອັນນີ້ບ່ອນກິນເຂົ້າແຊບນະ. ໂຍມ ມັນຢາກເລີຍເດ້ບັດນີ້ ມັນຫິວເນາະພໍ່ໃຫຍ່ເນາະ ມັນຫິວແລ້ວ. ແມ່ນນັ້ນນະ ຈັ່ງຊັ້ນເດ້ ເຂົາເວົ້າວ່າກິນຮາກໄມ້ຊຽງໝ້ຽງ ຊຽງໝ້ຽງ ບໍ່ແມ່ນວ່ານັ້ນດອກ. ບໍ່ແມ່ນຮາກໄມ້ ບໍ່ມີດອກຮາກໄມ້ນະ ມັນຫິວເຈົ້າກ່ອນຈະກິນ. ໂຍ ມັນເລີຍແຊບເນາະພໍ່ໃຫຍ່ເນາະ ມັນແຊບເອົາເອງຕິບັດນີ້. ບໍ່ແລະກໍຊິເຮັດຈັ່ງຊັ້ນແຫຼະພໍ່ໃຫຍ່. ຊຸມເພິ່ນເມືອກ່ອນເນາະ ບໍ່ຖ້າກິນ. ມັນຄືທາງນີ້ຄືມີແຕ່ຕອນສາມຊັ້ນ ກິນຫຼາຍໆເນາະ ພໍ່ໃຫຍ່ ມີແຕ່ສາມຊັ້ນເນາະ ພໍ່ໃຫຍ່ເນາະ. ຕັກເອົາແມ່ ຕັກເອົາໄປຫັ້ນແດ່ບໍ່ແລະ ສາມຊັ້ນ ພໍ່ໃຫຍ່ ຮະ ກິນຫຼາຍໆເດີ ກິນໃຫ້ລືມເມຍ. ຫັ້ນບໍ່ເນາະ ແມ່ນໃຫ້ລືມເມຍບັດນີ້ເນາະ. ເອົາໃໝ່ເນາະ. ລືມຜູ້ນີ້ກໍເອົາຜູ້ໃໝ່. ໂອ້ຍ ລືມໄປນຳສາວນາງມາເນາະ. ອັນນີ້ ສາວນາງເນາະ ມື້ໃໝ່ເນາະ ເອົາສາວນາງມາເນາະ. ມື້ອື່ນບໍ່? ຈົນກິນ ຈົນກິນຈັ່ງວ່າລືມ. ກິນຈົນອີ່ມ ໃຫ້ຄິດອອກ ເອົາສາວນາງມານີ້ ໂອ້ຍ ມາເຈີກັບ ເຈົ້າກໍຫາອັນແນວມາອົບອຸ່ນຫົວໃຈຂ້ອຍແດ່ແມ່. ເຫັນບໍ່ ກໍດີເນາະ ເສຍໃຈບໍ່ໄດ້ແຮງອັນນັ້ນ. ຄັນວ່າມີຜູ້ແກ່ຜູ້ສາວແມ່ນບໍ່? ມານັ່ງຮຽງຂ້າງນີ້ ມັນກໍຈັກລືມໄປນຳໄດ້ເມຍກໍດີເນາະ. ເພາະວ່າໃຫ້ຂ້ອຍລືມເມຍຫັ້ນນະ. ດຽວນີ້ມັນຄິດຮອດເມຍຊິເປັນອື່ນແລ້ວດຽວນີ້ນະ. ສາວນາງໄປແລ້ວ ຂ້ອຍໄປຮັບ ເຫັນບໍ່? ບໍ່ໜອມ ເຮົາຈະໄປຢ້ຽມຕົວກ່ອນຢູ່ ແລ້ວຈະມາຢູ່ນະ. ຕູ້ໄດ້ໄໝ ຕູ້ເອົານັ້ນນະ. ເຫັນບໍ່ ບໍ່ໜອມ ເອົາສາວນາງມາອົບອຸ່ນຫົວໃຈຂ້ອຍແດ່. ຂ້ອຍຄິດຮອດເມຍດຽວນີ້ ມັນຊິເປັນອື່ນແລ້ວດຽວນີ້. ເພາະມັນລືມແດ່ ເນາະ ພໍ່ໃຫຍ່ເນາະ. ບໍ່ໄດ້ໄດ໋ນີ້. ຈັກໜ້ອຍຂ້ອຍລັກໄປໄດ໋ນີ້ ໄປຫາເມຍໄດ໋ນີ້ໄດ໋. ມັນຄິດຮອດນີ້ ແຕ່ວ່າຫາເອົາສາວນາງນະມາແດ່. ມື້ໃດຊິມາແຫຼະບອກຂ້ອຍແດ່. ຂ້ອຍຊິຈັບໄກ່ມ້ຽນຈັກໂຕ. ແມ່ນອັນ ງານນີ້ບໍ່ຍາກເລີຍ ສາວນາງ ຂ້ອຍຮັບຜິດຊອບໄປເອົາເອງ. ຄະນະທີມງານມາຄົບ ບອກກັນ ບອກກັນ ມາບອກ ມື້ອື່ນບໍ່ ມື້ອື່ນບໍ່ຕິ ທີ່ມີແນວເອົານຳໜ້າໄດ້ ສຳຜັດໂລດ. ເຈົ້າເອງແຫຼະເປັນຜູ້ຜັດ. ງ່າຍໄປຕົວະມຶງ ເຈົ້າວ່າມື້ອື່ນວ່າຊັ້ນ ຄັນທາງທີມງານເຈົ້າກໍມາຄົບ ມາເນາະພໍ່ໃຫຍ່ເນາະ. ມາ ຫັ້ນ ອັນເນາະ ພັກກ່ອນ ອັນຫົວກັບໄປມັນຈະໄປ ງົວອອກເປັນ ແລ້ວມື້ໃດມາແລ້ວກໍໂທບອກຂ້ອຍ ຂ້ອຍຊິຈັບໄກ່ມ້ຽນຈັກໂຕ. ໄກ່ຜູ້ບໍ່ພໍ່ໃຫຍ່? ໄກ່ຜູ້ ໄກ່ຜູ້ຫວາຍບໍ່? ໄກ່ຜູ້ແລ້ວ ຈັບໄກ່ຜູ້ຫວາຍ ນີ້ນະ ນີ້ໆໆໆ ບັກຮອນໃຫຍ່ໆນີ້ ຮອນໃຫຍ່ ແລ້ວມັນໄປຄົນລະບ່ອນ ບັດນີ້ລະນຳຫາເພິ່ນ ປ່ອຍມັນເລີຍ ຍັງນຳໝູ່ມັນຂັງ ມັນບໍ່ໄປດອກ ໝູ່ມັນຢູ່ໃນນັ້ນ. ງົວເຈົ້າບໍ່? ປ່ອຍບໍ່ໄອ້ໜອມຊ່ວງນີ້ນະ? ປ່ອຍມັນກິນບັກບົກ ເອົາໄປແດ່ບໍ່ແລະ ພັກໄປ ໄປແຖວຢູ່ນັ້ນແຫຼະ ຢູ່ແຖວດອນນັ້ນແຫຼະ ມັນບໍ່ໄປດອກ ເພາະໝູ່ມັນຢູ່ໃນສວນເດ້. ເອົາຜູ້ສາວມາກິນນຳຂ້ອຍ ພໍຂ້ອຍດີໃຈຈັກໜ້ອຍ. ໄດ້ພໍ່ໃຫຍ່ ມື້ຮື ໄດ້ເນາະ ມື້ຮື ໄດ້ແລ້ວ ເອົາມາແດ່ ມື້ຮືກໍເອົາມາ. ມື້ລືບໍ່? ມື້ຮືແລ້ວ ມື້ຮືເນາະ. ຈັກວັນຫຍັງ ຄືວັນເສົາຫວາ? ສຸກຫຼືເສົາ ມາໃຫ້ແລ້ວກໍເອົາເລີຍໂລດແຫຼະ. ຫັ້ນ ແລ້ວຈຶ່ງຈະຕົກລົງກັນໄດ້ນີ້ ບໍ່ກ່ຽວກັບຕົວເຮົານະ ອັນເຂົານັ່ງຕົກລົງກັນເນາະ. ເຮົາເປັນຄົນຜູ້ພາມາ. ໂອ້ ເຈົ້າເປັນຜູ້ຊື້ໃຫ້ເນາະ. ກອບເນາະ ກອບເນາະ. ເອົາໄປພີ່ນ້ອງ ທາງໄປກ່ອນ ຈະໄປນີ້ ຈະໄປນີ້ໄປກ່ອນ. ນະນຳໄດ້ເຈົ້າໄປກ່ອນ. ເຈົ້າເອົາຊາວນາງມາ ຂ້ອຍຊິໃຫ້ຊາວນຸກເອົາຊາວສັນມາ. ມື້ນັ້ນນະ ຂ້ອຍຊິເອົາແມ່ຍິງມາຜູກແຂນໃຫ້ຂ້ອຍ. ພໍໃຫ້ຂ້ອຍ ຂວັນຂ້ອຍມາ ປາລູກປາເມຍ ບໍ່ໃຫ້ຂວັນອ່ອນຍ້ອນຍໍ ໃຫ້ເຂົາເຈົ້າເວົ້າແນວນີ້ກັບຂ້ອຍນະ. ເອົາແຫຼະ ແນວນັ້ນບໍ່ພໍ່ໃຫຍ່? ເອີ ຂ້ອຍຊິບອກຄວາມເວົ້າກັບເຂົາອີກ. ເມຍເຈົ້າປາແລ້ວ ມາເອົາກັບຂ້ອຍນີ້. ໃຫ້ເຂົາເວົ້າອັນນີ້ນະ. ໂອ້ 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 ໃຫ້ຊາວໂລກເຂົາເບິ່ງ ໂອ້ໂທ້ ດູກ່ອນນີ້ ຍັງມີຜູ້ມັກລາວຢູ່ໃດ໋. ຫັ້ນ ນີ້ນະ ອັນຊີ້ນະ ຂ້ອຍຊິບອກເມຍນະ ໃຫ້ເອົາມາແດ່ ວ່າກໍຕາມເມຍເຈົ້ານະ ຂ້ອຍຍັງຢູ່ ໃຫ້ເຈົ້າມາເອົາຂ້ອຍພີ້ເດີ ໃຫ້ຂ້ອຍດີໃຈຂຶ້ນ 8 ເປີເຊັນພຸ້ນນະ ດຽວນີ້ນະ. ດຽວນີ້ມັນຫຼຸດຮອດອັນຕັ້ງຊົງຂ້ອຍລົງຫຼາຍແຫຼະ. ປາໂທ້. ເອີ. ຄວາມດັນບໍ່ ໄອ້ເສີດ? ຮະ? ຄວາມດັນບໍ່? ຕັ້ງຊົງຈົນຫຼຸດ ຊ່ຳໃດແຫຼະ ເມຍນີ້ປະ ລຶກເນາະ ເພິ່ນເນາະ. ຜູ້ນີ້ປະກໍບໍ່ເບິ່ງໜ້າເບິ່ງຫຼັງເນາະ. ລາວກໍຈົ່ມຄິດຮອດເຈົ້າຢູ່ບໍ່ຈັກ. ໂອ້ຍ ຄັນຄິດຮອດເຂົາບໍ່ເປັນແນວນັ້ນດອກ ຢ່າມັນລະ. ເວົ້າໄດ້ເດີ ພວມຮ້າຍເນາະ. ມັນຢ່າຮ້າຍ ບັດຄິດຮອດບໍ່ຈັກເດີ ພໍ່ໃຫຍ່ເດີ. ເດີ. ເດ້ເນາະ. ເອົາເດີ ເອົາເດີ ເດີ. ຜິດແລ້ວ. ເອົາຢ່າເລີຍໄດ໋ນີ້ນະ. ເວົ້າບໍ່ທັນຄິດນະ ມື້ວານນີ້ນະ. ຄິດຜິດແລ້ວວ່າຊັ້ນເນາະ. ຕາມແຫຼະ. ຢູ່ກັບໃຫຍ່ມັນຍັງກໍໄດ້ກິນເນາະ. ເຖົ້າແກ່ແນວໂຮມ ເຂົາຍັງ ປິດເນາະ. ເຂົາຍັງເວົ້າຢູ່ໃດ໋. ເງິນກໍບໍ່ໄດ້ຊື້ຂອງກິນມາຢູ່ຊຸມື້. ມີຫຍັງກໍສັ່ງ. ຂ້ອຍກໍຊື້ໃຫ້ກິນ ຈະຊື້ໃຫ້ ມື້ວານນີ້ນະ ຂ້ອຍກໍ ຊື້ມາໃຫ້ຕະຫຼອດ ມື້ນັ້ນກໍຊື້ມາໄດ້ ມື້ຜິດກັນບໍ່ໄດ້ເອົາມາອອກມາໃຫ້ຊ້ຳ. ຕ້ອງໄດ້ໃຫ້ຊື້ມາແດ່. ຂ້ອຍກໍມາຄິດເບິ່ງວ່າ ບ້າ ຂ້ອຍກໍບໍ່ຮູ້ວ່າໃນເຮືອນເມຍຫັ້ນຊິບໍ່ມີຫຍັງນະ. ເວົ້າວຽກຢູ່ຫັ້ນເນາະ ຄັນມີຂ້ອຍກໍຊື້ໄປແລ້ວ. ເອີ. ຊີ້ນປາອາຫານແມ່ນບໍ່ ແຕ່ຕະຫຼາດພຸ້ນ. ເອົາດິ ວານນີ້ນະ ວານນີ້ນະ ອັນນີ້ໄປແລ້ວບໍ່ມີຫຍັງ. ໂອ້ ຂ້ອຍກໍເສຍໃຈອີ່ຫຼີໃດ໋ ຂ້ອຍກໍດີ. ເງິນກໍໃຫ້ຈຳນວນນັ້ນ ບໍ່ວ່າຊິບໍ່ເຫຼືອຫຍັງເລີຍ. ອັນນັ້ນແຫຼະ ເອົາໃຫ້ກໍໃຫ້ແຫຼະ ໃຫ້ເຂົາກໍໄປໃຊ້ແນວອື່ນ. ບໍ່ແມ່ນເຂົາຊິໄປຊື້ອັນສູ່ຄົນກິນໃນນັ້ນ. ຊັ້ນຂ້ອຍກໍຖາມອັນແນວວ່າ ມື້ແຕ່ງທຳອິດນັ້ນ ຂ້ອຍວ່າເຈົ້າກໍບໍ່ໄດ້ເອົານຳອັນປ້ານຳອັນນັ້ນມາຕະກີ້. ລາວກໍກະຊາກໃສ່ຂ້ອຍໂລດ. ນັ້ນ. ເຈົ້າວ່າອັນ ຂ້ອຍຊິເອົາອັນເງິນຄ່າດອງຂ້ອຍນະບໍ່ມາຊື້ສູ່ເຈົ້າກິນ ລາວວ່າ. ນັ້ນ. ຂ້ອຍກໍຢ່າ. ແນວນັ້ນກໍເວົ້າເນາະ. ອັນເງິນນະຜູກແຂນໃຫ້ນີ້ ເຂົາກໍປາເມັນເອົາເມັນໃຫ້ລູກຂ້ອຍ. ໂອ້ ຜົວຢູ່ນຳກັນຍັງບໍ່ໃຫ້ບໍ່? ເອົາ ໄປແປງອັນໂທລະສັບເບິດລ້ານໜຶ່ງ ຂ້ອຍວ່າ ບໍ່ວ່າດອກ ກະຫ້ອງເຈົ້າ ກໍເອົາມາແປງກວ່າ. ຄັນຂ້ອຍຊິເວົ້າແນວນີ້ ບັດຊິເກງໃຈກັບເມຍ ຂ້ອຍບໍ່ປາກຊ້ຳ. ຂ້ອຍໄປແປງໃຫ້ໂລດ ເມຍ ບັດເມຍຢູ່ນຳໂຕແມ່ນແລ້ວວ່າ. ຫຼອກໃຫ້ລັກເນາະພໍ່ໃຫຍ່ເນາະ. ເອີ ບໍ່ຢາກໃຫ້ມັນເກີດກໍລະນີຫັ້ນແຫຼະ. ຄັນແມ່ນຄືເມຍນະເຊີ ຢູ່ໂກຍ ແຕ່ມັນຊິເວົ້າໃສ່ຂ້ອຍຈັກຊິຊ່ຳໃດແລ້ວ. ຂ້ອຍບໍ່ປາກຊ້ຳ ແປງກໍແປງນະ. ແປງເນາະພໍ່ໃຫຍ່ເນາະ ແປງໃຫ້ເມຍເນາະ. ເງິນດຳລ້ານດຳອັນນີ້. ເອີ. ພໍຊິຖືກນະ. ບໍ່ພໍ່ໃຫຍ່ ພໍ່ໃຫຍ່ວ່າຊິໄປແກະເອົາຄືນ ໄປແກະເອົາແລ້ວບໍ່ ໂທລະສັບບໍ່? ເອົາໂກຍ. ແກະເອົາແລ້ວບໍ່? ມັນເວົ້າກັບຂ້ອຍອີກແລ້ວບໍ່ ມັນວ່າເຈົ້າເຮັດໂທລະສັບຂ້ອຍຕາຍ ມັນວ່າ. ວ່າ ເຫັນບໍ່? ແກະຫຍັງຄືນ? ແກະເຄື່ອງມັນແຫຼະ. ແກະໄດ້ບໍ່? ໂອ້ ໃສ່ຮ້ານເຂົາແກະເນາະພໍ່ໃຫຍ່. ເຈົ້າໆໆ. ມື້ນັ້ນພໍ່ໃຫຍ່ເວົ້າຊິເອົາໄປປ່ຽນ ລາວກໍເອົາໄປປ່ຽນໂລດແລ້ວເນາະພໍ່ໃຫຍ່ເນາະ. ມັນດຳລ້ານ ຂ້ອຍເສຍອັນ ຂ້ອຍຂຶ້ນໄປອັນເມືອງນອງຊຸດນັ້ນ ຂ້ອຍເບິດ 6 ລ້ານ ມັນຊິໄດ້ແກ້ພຽງ ບໍ່ໄດ້ແກ້ຫຍັງຊ້ຳເນາະພໍ່ໃຫຍ່ເນາະ. ຂ້ອຍໄດ້ດົມແກ້ມເຂົາບາດໜຶ່ງ. ເອົ້າ ຂ້ອຍກອດຄໍດົມແກ້ມເດ້ມື້ນັ້ນ. ເຫັນບໍ່ ຊັ້ນຢູ່ໃນຄລິບຂ້ອຍນີ້ຍັງມີຢູ່. ນັ້ນ ເຫັນບໍ່ ເຫັນບໍ່ ເຫັນບໍ່? ຄໍ 3 ລ້ານ ຫອມແກ້ມ 3 ລ້ານ ພໍດີ 6 ລ້ານ. ພໍດີ 6 ລ້ານ. ຢ່າມັນ ບໍ່ໄດ້ຈູບບໍ່ແມ່ນຫຍັງ. ເປັນແນວນັ້ນໄດ໋. ຕູ້ ເພິ່ນຈະໄປບໍ່ຕູ້? ຮະ? ເພິ່ນຈະໄປບໍ່ເມືອງນອງ? ໄປບໍ່ແມ່ນຫຍັງ? ເຈົ້າຟັງເບິ່ງມັນແຫຼະ ນີ້ຈະເບິດຝົນຈະກ່ອນ ໄປ ໄປນະ. ໄປຢູ່ນີ້. ໄປແລ້ວ. ໄປ ໄປ. ເບິດຝົນກໍເບິດແລ້ງພຸ້ນແຫຼະ. ບໍ່ວ່າດອກ ເບິດແລ້ງ ຟັງເບິ່ງໃນເດືອນນີ້ແຫຼະ. ເອີ ມັນແດດໄປລະ ມັນໄປສະບາຍແລ້ວກໍໄປ. ອັນນີ້ມັນຍັງປຽກໄປຍາກ. ໄປຝົນຕົກຢູ່ແຮງເລີຍເນາະ ມາບໍ່ໄດ້ ມີແຕ່ຫ້ວຍ. ໄປບັດນີ້ເຮັດແນວໃໝ່ໄດ໋. ສະພານກໍແລ້ວແລ້ວໄດ໋. ຕາມໃຈຂ້ອຍຄິດໄດ໋ ບໍ່ໄດ້ຂ້າມໄດ້ຂົວ ຄັນວ່າຕົກລົງ ຂ້ອຍຊິເອົາອ້າຍນ້ອງຜູ້ໄປນຳນີ້ຂໍໂລດ ເອົາມາເລີຍໂລດ ເອົາມາເລີຍໂລດ ຂ້ອຍຊິຖືໄປໃຫ້ມັນພຽງພໍໂລດ ຖືຫຍັງ ຖືເງິນ ນ້ອງຂ້ອຍຍັງວ່າ ນີ້ນາ ຕົບຖົງໃສ່ຂ້ອຍນີ້ 200,000 ຢູ່ໃນຖົງ ຜູ້ສາວເມືອງນອງກໍໄດ້ເຫັນເງິນ ຍັງຕາຊວດກັນຍັງ ຢູ່ໃນຖົງນີ້ນາວ່າ ເຂົາມັກໄດ້ຄົນເງິນ ເອົ້າ ປະເງິນຢູ່ໃນນ້ອງ ຕາຊວດ ນ້ອງຊາຍ 200,000 ບາດ ເພິ່ນວ່ານີ້ນະ ອໍ ຊິຢ້ານໄປຫຍັງ ຕາຢ້ານເນາະ ເຫັນເງິນແລ້ວຕາຊວດເນາະ ໂອ້ຍ 100 ປາຍລ້ານແຫຼະ ຢູ່ໃນຖົງນ້ອງຊາຍຂ້ອຍນະ ພິລຶກເນາະພໍ່ໃຫຍ່ ຂ້າເຈົ້າບໍ່ ຈັ່ງວ່ານ້ອງຊາຍຕົບໃສ່ເປ້ໆເລີຍລະວ່ານີ້ ຢູ່ໃນຖົງນະ ຂອງເງິນຂ້ອຍໄປປະເມຍນຳໝໍນັ້ນ ຊ່ຳໃດແຫຼະ ຂ້ອຍຈັ່ງວ່າ ປ້າ ໃດກໍຕາມມັນເດີວ່າ ເອົ້າ ກໍນ້ອງຂ້ອຍເອງໂລດໃດ໋ ອັນເລື່ອງນ້ອຍມັນຊິເປັນເລື່ອງໃຫຍ່ນະ ມັນຈັ່ງພາໜີໂລດແຕ່ຫັ້ນວານນີ້ໃດ໋.